ໜຶ່ງເຂົາກໍບໍ່ເອົາ ຊື້ເງິນຊື້ຄຳໃຫ້ນ້ອງກໍບໍ່ເອີ່ຍເວົ້າອີກ. ມີແຕ່ນັ້ນນະ ເລື່ອງກິນດອງອັນນີ້ອັນນັ້ນ ງົວຫ້າໂຕ 10 ໂຕ ບໍ່ເວົ້າມາອີກ. ລາວບໍ່ເອົາຫຍັງເບິດ ບໍ່ເອົາຫຍັງເບິດ ຂໍແຕ່ວ່າຢາກໄດ້ນ້ອງນີ້ ຮັກກັນ ບໍ່ ຂ້ອຍເວົ້າຫັ້ນນະ ໃຫ້ຖືກ. ເນາະ ທຸກຄົນເອີຍ ມື້ນີ້ເປີດພາບມາກະຢູ່ເຮືອນຢູ່ຊານຄືເກົ່າ ໂດຍບໍ່ໄດ້ອອກໄປຂ້າງນອກຫຼາຍມື້ແລ້ວພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນທາງພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ທາງຊ່ອງສາວແກ້ວບ້ານເຮົາຄືເກົ່າທຸກຄົນເອີຍ. ໂດຍມື້ນີ້ເນາະ ກະຢູ່ບ້ານຢູ່ເຮືອນເນາະ ກະອອກມາທັກທາຍ FC ເນາະ ບໍ່ໄດ້ພົບໄດ້ພໍ້ກັນແຕ່ດົນ ຈັກວ່າລືມກັນໄປແລ້ວຈັກພີ່ນ້ອງເອີຍເນາະ. ມື້ນີ້ເນາະ ມີເລື່ອງຊິມາໃຫ້ພີ່ນ້ອງຟັງນຳກັນເນາະ ຄືວ່າເລື່ອງຮັກຕ່າງໄວແຫຼະພີ່ນ້ອງເອີຍ. ຕອນນີ້ກໍເປັນກະແສ ເປັນກະແສໜຶ່ງເນາະ ເປັນອັນ ອີຫຍັງເພິ່ນເອີ້ນວ່າ ເປັນຂ່າວໜ້າໜຶ່ງເລີຍເນາະ ສຳລັບຮັກຕ່າງໄວ ລະຫວ່າງນ້ອງສົມຫວັງກັບໜຸ່ມອາເມລິກາພີ່ນ້ອງເອີຍເນາະ. ເພິ່ນກໍໄດ້ແຕ່ງງານກັນມາ ຄືວ່າຈັກມື້ 19 ມື້ປະມານນີ້ແຫຼະເນາະ. ແຕ່ວ່າເປັນຫຍັງຈັ່ງຢູ່ນຳກັນບໍ່ລອດເພິ່ນວ່າ. ໂດຍ ເລື່ອງນີ້ເຮົາກໍບໍ່ຮູ້ເນາະ ກະຢູ່ນຳກັນບໍ່ລອດເປັນເພາະສາເຫດໃດ ຍ້ອນຫຍັງເນາະ ກະມາຟັງນຳກັນເດີພີ່ນ້ອງເອີຍ. ເພາະວ່າເລື່ອງນີ້ເນາະ ບາງທີທາງຜູ້ບ່າວເພິ່ນ ຫຼືວ່າທາງຜົວເພິ່ນອາດຊິບໍ່ເຂົ້າໃຈເລື່ອງຂອງທີ່ວ່າລະຫວ່າງຂອງນ້ອງສົມຫວັງນີ້ເນາະ. ນ້ອງສົມຫວັງອາດຊິເປັນແບບວ່າໄວລຸ້ນແດ່ເນາະ ເພາະວ່າຖ້ານາງເນຍ ນາງກະເປັນສາວຂຶ້ນໃໝ່ແດ່ເນາະ ແບບວ່າອາດຊິຄວາມເຂົ້າໃຈມັນແຕກຕ່າງກັນຫັ້ນນະພີ່ນ້ອງເອີຍເນາະ ຫຼືວ່າຈະເປັນຈັ່ງໃດ. ເປັນຈັ່ງໃດກໍຊິພາພີ່ພານ້ອງມາເບິ່ງມາຊົມນຳກັນເລີຍເນາະ ມາຟັງນຳກັນເລີຍທຸກຄົນເລີຍ ວ່າເປັນຍ້ອນຫຍັງນ້ອງສົມຫວັງຈັ່ງເລີກລາກັບໜຸ່ມອາເມລິກາເນາະ. ນ້ອງສົມຫວັງເລີກລາເອງບໍ່ ຫຼືວ່າຕ່າງຄົນຕ່າງໄປ ຫຼືວ່າໃຜຜິດໃຜຖືກພີ່ນ້ອງເນາະ. ມາຟັງນຳກັນເລີຍເດີທຸກຄົນເລີຍເນາະ. ຮັບບໍ່ໄດ້ ເລື່ອງສິນບົນ ເລື່ອງນີ້ເລື່ອງນັ້ນ ຂ້ອຍບໍ່ກ່ຽວ ຂ້ອຍບໍ່ເອົາ. ຂ້ອຍປະເບິດ. ລາວເວົ້າແລ້ວ ລາວເວົ້າ ບໍ່ເອົາ ລາວບໍ່ເອົາຫຍັງເບິດ. ແມ້ແຕ່ຊິເສັ້ນເລັບໜຶ່ງຂ້ອຍກໍບໍ່ເອົາ ຊື້ເງິນຊື້ຄຳໃຫ້ນ້ອງກໍບໍ່ເອີ່ຍເວົ້າອີກ. ມີແຕ່ນັ້ນນະ ເລື່ອງກິນດອງອັນນີ້ອັນນັ້ນ ງົວຫ້າໂຕ 10 ໂຕ ບໍ່ເວົ້າມາອີກ. ລາວບໍ່ເອົາຫຍັງເບິດ ບໍ່ເອົາຫຍັງເບິດ ຂໍແຕ່ວ່າຢາກໄດ້ນ້ອງນີ້ ຮັກກັນ ບໍ່ ຂ້ອຍເວົ້າຫັ້ນນະ ໃຫ້ຖືກກັນ ມັນບໍ່ຖືກດຽວນີ້ ມັນບໍ່ຖືກກັນ ລາວເວົ້າ ລາວບໍ່ເອົາ ກໍຍັງວ່າບໍ່ໄດ້ຜິດຫຍັງກັນຫຼາຍນະ. ສົມຫວັງຊິຂໍປ່ຽນບໍ່ໄດ້ຕິ? ໂອ້ ເບຍກໍບໍ່ໃຫ້ກິນເລີຍ ເຮົາປ່ຽນບໍ່ໄດ້ ເຮົາ ຟັງແດ່ ເບຍ ຂໍປ່ຽນໄດ້ ຍາມເນາະ ເປັນຍາມເອົາ ມັນບໍ່ຜິດ ບໍ່ ເຮົາບໍ່ໄດ້ກິນຄູ່ມື້ ດຽວນີ້ຫັ້ນ ບໍ່ ຄືຜູ້ນັ້ນມາຖາມເບິ່ງເດີ ມື້ນັ້ນຫັ້ນ ສາວຜູ້ນັ້ນຫັ້ນ ເຈົ້າຮູ້ກັນມາ 4 ປີລະ ຈັກເຈົ້າຊິມ່ວນນຳກັນກໍບໍ່ຮູ້. ລາວຫັ້ນວ່າ ອ້າຍເອີຍ ຂ້ອຍຂໍເມຍກິນເບຍແດ່ ນ້ອງວ່າກິນໄດ້ ຂ້ອຍວ່າກິນບໍ່ໄດ້ ເພາະວ່າຂ້ອຍຢ້ານລາວກິນລະອາດຊິເປັນນີ້ເປັນນັ້ນໄປ. ດຽວນີ້ນະ ໃຫ້ຢຸດ 4 ເດືອນ ຂ້ອຍບໍ່ທັນໄດ້ລົມກັບລາວ ຂີ້ຮ້າຍ 3-4 ເດືອນລະ ຈັ່ງຄ່ອຍຊິພາມ່ວນ ພາໄປເບິດຄູ່ບ່ອນຄູ່ທີ່. ອັນນັ້ນອ້າຍກໍຍອມ ອ້າຍວ່າລາຍຊິຖ້າພໍ່ບ້ານມາອີກບໍ່? ມີບໍ່? ແມ່ນຖ້າ ຖ້າປຶ້ມເນາະ ຈະເລີຍ ມີແຕ່ເອົາອັນເບິດ ມັນເອົາປຶ້ມ ນີ້ ລາວບໍ່ມັກຕົວ ລາວບໍ່ມັກຕົວນັ້ນ. ແຕ່ເທົ່ານັ້ນ ລາວວ່າລາວຮັບບໍ່ໄດ້ ລາວຕ້ອງເຮັດຕໍ່ໄປ. ລາວພໍແລ້ວຂອງອັນນີ້ນະ. ໂອ້ຍ ພໍແລ້ວ ລາວເວົ້າໃຫ້ຟັງແລ້ວ ເມຍລາວຢູ່ ເມຍລາວກໍເປັນ ເສຍຍ້ອນຕົວນີ້ ເມຍຂ້ອຍເສຍຍ້ອນຕົວນີ້. ຈະເປັນຈັ່ງນັ້ນ ລາວບໍ່ໄດ້ ແຕ່ວ່າເຫຼົ້າຢາເບຍປາແປ້ງນີ້ກໍຄັນໝູ່ມາ ໂອ້ ມັນບໍ່ເປັນຫຍັງ ກໍບໍ່ເປັນຫຍັງ ສ່ຳນັ້ນ ຂໍໂທດເນາະ ມັນສິ່ງທີ່ວ່າມັນເກີນ ລາວເວົ້າມື້ກິນດອງນະ. ໂອ້ຍ ຂ້ອຍກໍບໍ່ເຄີຍເຫັນເນາະ ຂ້ອຍກໍ ນ້ອງກໍມ່ວນອີ່ຫຼີ ຂໍເທື່ອດຽວ ແລ້ວກໍຊິເຊົາ. ຂ້ອຍກໍດີໃຈເນາະ ກໍບອກກັບພໍ່ພຸ້ນ ພໍ່ເອີຍ ວ່າບອກນ້ອງໃຫ້ແດ່ ບໍ່ຮ້າຍນ້ອງດອກ ຄັນມັກຈັ່ງຊັ້ນເນຍ ແລ້ວແຕ່ຊີວິດນ້ອງຊິເລືອກເອົາ ບໍ່ໄດ້ຮ້າຍບໍ່ໄດ້ດ່າ ກໍເວົ້າຢູ່ດຽວນີ້ລະ ຮັກນ້ອງນີ້ຮັກສຸດ. ຂໍໃຫ້ ຄວາມເວົ້ານີ້ມີແຕ່ເທົ່ານີ້ຈັ່ງໃດ ກໍເທົ່ານີ້ແຫຼະ. ເວົ້າກໍມີເຫດຜົນຢູ່ເນາະ. ເຫດຜົນໃດ? ຍ້ອນຫຍັງ? ຍ້ອນຄວາມຫວັງດີຂອງເຈົ້າ. ໂອ້ຍ ສຸດ ເພື່ອອະນາຄົດ ອະນາຄົດ ຂອງລູກເມຍຕໍ່ໄປ ຄືເວົ້າແຫຼະ. ເອົາ ອອກລູກມາ ບໍ່ໄດ້ເວົ້າໃສ່ແນວນັ້ນນີ້ ຄືເວົ້າ. ບໍ່ແຫຼະ ບໍ່ໄດ້ຮ້າຍ. ເປັນໄດ ສົມຫວັງຊິຂໍປ່ຽນບໍ່ໄດ້ຕິ? ໂອ້ ເບຍກໍບໍ່ໃຫ້ກິນເລີຍ ເຮົາປ່ຽນບໍ່ໄດ້ ເຮົາ ຟັງແດ່ ເບຍ ຂໍປ່ຽນໄດ້ ຍາມເນາະ ເປັນຍາມເອົາ ມັນບໍ່ຜິດ. ບໍ່ ເຮົາບໍ່ໄດ້ກິນຄູ່ມື້. ດຽວນີ້ຫັ້ນ ບໍ່ ຄືຜູ້ນັ້ນມາຖາມ ມື້ນັ້ນຫັ້ນ ສາວຜູ້ນັ້ນຫັ້ນ ເຈົ້າຮູ້ກັນມາ 4 ປີລະ ຈັກເຈົ້າຊິມ່ວນນຳກັນກໍບໍ່ຮູ້. ລາວຫັ້ນວ່າ ອ້າຍເອີຍ ຂ້ອຍຂໍເມຍກິນເບຍແດ່. ນ້ອງວ່າກິນໄດ້ ຂ້ອຍວ່າກິນບໍ່ໄດ້ ເພາະວ່າຂ້ອຍຢ້ານລາວກິນລະອາດຊິເປັນນີ້ເປັນນັ້ນໄປ. ດຽວນີ້ນະ ໃຫ້ຢຸດ 4 ເດືອນ ຂ້ອຍບໍ່ທັນໄດ້ລົມກັບລາວ ຂີ້ຮ້າຍ 3-4 ເດືອນລະ ຈະຄ່ອຍຊິພາມ່ວນ ພາໄປເບິດຄູ່ບ່ອນຄູ່ທີ່. ເບຍຂ້ອຍກໍຊິຊື້ເປັນລັງ ຂ້ອຍບໍ່ທັນໄດ້ລົມເລື່ອງນີ້. ຍ້ອນຄວາມຫວັງດີດອກ ຫວັງລູກຫວັງເມຍດອກ. ໂອ້ຍ ສຸດ. ເປັນໄດທາງພໍ່ເຖົ້າແມ່ເຖົ້າຕານາຍຊະ? ນີ້ສິ່ງທີ່ວ່າລາວນີ້ເນາະ ຄືວ່າເຄີຍນີ້ເວົ້າອອກມານີ້ ມັນແມ່ນບໍ່ ຫຼືວ່າພໍ່ເຖົ້າແມ່ເຖົ້າຜູ້ທີ່ຢູ່ໃນນີ້ ມັນແບບວ່າເລື່ອງບໍ່ຄັກບໍ່ແນ່ ມັນເປັນແບບໃດກໍເວົ້າໄດ້ຕົວນີ້ເນາະ. ໄດ້ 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 ຊີ້ແຈງໄດ້ ເວົ້າໄປໂລດ. ແລ້ວເຮົາກໍຊິຟັງ ວ່າລູກເຂີຍເວົ້າບໍ່ແມ່ນຄວາມຈິງເນາະ. ອາດຈະໄດ້ລູກນ້ອງກໍເວົ້າມາເນາະ. ເຮົາກໍໃຫ້ພໍ່ເຖົ້າແມ່ເຖົ້ານີ້ເຍີ້ຍບໍ່ໄດ້ຕົວນີ້. ອັນລາວເວົ້າກໍໂຕມີ ໂຕແມ່ນຄວາມຈິງກໍມີບາງສ່ວນຢູ່ ແຕ່ໂຕກິນນີ້ກໍຄືລູກເຮົານີ້ກໍບໍ່ໄດ້ວ່າກິນຄູ່ມື້ ຫຼືວ່າເສຍມື້ກິນເທື່ອໜຶ່ງນະ ກິນໃນຍາມມັນເປັນວຽກເປັນງານວ່າຊັ້ນຊະ. ໝູ່ຄູ່ມາຫາບໍ່ ຫຼືວ່າຍາມບຸນຍາມສິນວ່າຊັ້ນຊະ ດົນໆເທື່ອນະ ດົນໆເທື່ອ. ແມ່ນ ແຕ່ລາວຫັ້ນ ບໍ່ໃຫ້ ລາວຫັ້ນບໍ່ຢາກໃຫ້ກິນ ບໍ່ຢາກໃຫ້ກິນເບຍວ່າຊີ້. ຄັນ ອ້າຍຟັງກ່ອນ. ແຕ່ລາວຫັ້ນບໍ່ໃຫ້ກິນເລີຍລາວນະ. ໂອ້ຍ ເລື່ອງເຫຼົ້າເລື່ອງເບຍ ເຂົາກິນແລ້ວເຂົາຊິໝອກຊິມືນ ເຂົາຊິໝອກຊິເມົາແຫຼະ. ແຕ່ວ່າ ບໍ່ ເຮົາຫ້າມກໍບໍ່ຢາກຜິດປານໃດຄືເວົ້ານະ. ບໍ່ ຖືກຢູ່ໂຕນີ້ ບໍ່ ຖືກຢູ່ ຖືກຢູ່ໂຕນີ້ ແຕ່ວ່າຂ້ອຍວ່າໃຫ້ລາວເຊົາໃຈດີກ່ອນ ຂ້ອຍຈຶ່ງຖາມວ່າຂ້ອຍຊິຊື້ຢາມາໃຫ້ກິນນະ ຢາວິຕາມິນນະ ໃຫ້ລາວມີເຫື່ອມີແຮງ ໃຫ້ລາວບໍ່ຄິດເລື່ອງນີ້ ແລ້ວຈຶ່ງຄ່ອຍກິນ ມັນບໍ່ເປັນຫຍັງ. ແຕ່ວ່າຂ້ອຍບໍ່ທັນໄດ້ເວົ້າໃຫ້ລາວຟັງເລື່ອງນີ້ ກໍເລີຍເປັນເລື່ອງມາວ່າບໍ່ໃຫ້ກິນເບຍ. ເອົາ ຂ້ອຍກໍເວົ້າໄປຈັ່ງຊີ້ແຫຼະ ຫາກບໍ່ຢາກໃຫ້ເປັນນີ້ແຫຼະ ຈັກໜ່ອຍເກີດລູກມາເດ້ ເຈົ້າຊິປີໜຶ່ງກິນເທື່ອໜຶ່ງມັນກໍບໍ່ແລ້ວໃດ໋ ເກີດມາລັກມີລູກຂຶ້ນໃນໄລຍະນັ້ນ ລູກອອກມາກໍມືດຸ້ນຕາບ້ຽວໄປ. ວ້າຍ ບໍ່ໄດ້ໃດ໋ ແມ່ນຕົວະ. ເພິ່ນເວົ້ານະ ໂອ້ຍ ຂ້ອຍບໍ່ເອົາເດັດຂາດ ຂ້ອຍບໍ່ໃຫ້ເຮັດ ກໍຍັງວ່າ. ຂ້ອຍກໍເລື່ອງໝໍ ລູກສາວຂ້ອຍກໍເປັນດັອກເຕີ ເຂົາສອນກັນເບິດ. ລາວກໍມີລູກ ລາວສອນເບິດ ວ່າຊັ້ນລະ ກໍບໍ່ເວົ້າຄວາມບໍ່ດີດອກ ກໍຂ້ອຍຂໍຮ້ອງ ຢ່າເຮັດ ເຊົາສາ ເອົາຂ້ອຍນີ້ຮັກໄວ້ສາ ລ້ຽງດູເບິດຄູ່ຢ່າງ ລາວກໍຍອມຢູ່. ຂ້ອຍກໍຮູ້ວ່າລາວຮັກຂ້ອຍແທ້ໆ ລາວຖິ້ມບໍ່ໄດ້ ແຕ່ວ່າລາວຖິ້ມໂຕນີ້ບໍ່ໄດ້ ກໍເລີຍສອງຄົນຊິເຮັດຈັ່ງໃດ? ເພາະວ່າຄັນເຈົ້າຊິກິນເມົານີ້ ຂ້ອຍກໍບໍ່ເອົາ. ກໍເລີຍຕ່າງຝ່າຍຕ່າງຜິດກັນຢູ່ຊີ້ລະມາ ກໍເລີຍເປັນເລື່ອງໄປ. ກໍຂໍໂທດຢູ່ ຂໍໂທດອ້າຍພໍ່ແມ່ຢູ່ ແຕ່ວ່າພໍ່ນ້ອຍກໍຮູ້ຈັກຄວາມຢູ່ ເລື່ອງຖືກເລື່ອງຜິດ ບໍ່ແມ່ນຊິໄປຫາເລື່ອງບໍ່ໃຫ້ກິນເຂົ້າກິນປາ. ກິນເຂົ້າກັບມາເປັນກາງກັບ ຢ່າງໃດຄືເອົາກັນນັ້ນແຫຼະ ໜີກັນນັ້ນແຫຼະ ເອົາປ່ຽນແປງ ວ່າຊັ້ນຊະ. ໂອ້ຍເນາະ. ເອົາໄດ້ບໍ່ຊະ? ເອົາບໍ່ໄດ້ແລ້ວ ມື້ວານນີ້ກໍໄດ້ຄຸຍກັບອ້າຍລາວ ມີຄລິບອີ່ຫຍັງຖ່າຍໄວ້ຢູ່. ອ້າຍເພິ່ນບອກວ່າ ຄືມື້ນີ້ເພິ່ນບອກວ່າກິນເບຍໄດ້ແມ່ນບໍ່? ແຕ່ມື້ວານນີ້ຄຸຍກັນນະ ເພິ່ນບອກວ່າກິນບໍ່ໄດ້ ຈັ່ງໃດກໍບໍ່ໄດ້. ອັນນີ້ບໍ່ໄດ້ເວົ້າ ແຕ່ວ່າອັນນັ້ນ ແຕ່ວ່າ ເພິ່ນເວົ້າບໍ່ແນ່ເນາະ. ອ້າຍຂໍໂທດຢູ່ ຄັນຊິເວົ້າຈັ່ງຊັ້ນກໍຊິວາງກໍວາງ ບໍ່ເປັນຫຍັງ. ອ້າຍບໍ່ໄດ້ເວົ້າຫຍັງນະ ບໍ່ໄດ້ຖຽງ ບໍ່ໄດ້ ບໍ່ມັກເຮົາແລ້ວກໍຢ່າ ບໍ່ຟັງແລ້ວກໍຢ່າ. ແລ້ວເຮັດໃດອ້າຍເພິ່ນກໍຍອມຮັບເອົາເນາະ. ຕ່າງຄົນຕ່າງປັບບໍ່ໄດ້ນະ. ອ້າຍເພິ່ນກໍບໍ່ຍອມຮັບເອົາ. ເວົ້າ ບໍ່ໄດ້ເວົ້າກໍວ່າເວົ້າ ກໍຍອມຮັບເອົາເບິດ. ບໍ່ເວົ້າຢູ່ ມີຄລິບອັດໄວ້ຢູ່. ໂອ້ຍ ອັນວ່າບໍ່ໃຫ້ກິນເຫຼົ້າ ບໍ່ໃຫ້ກິນເບຍນະ. ຂ້ອຍຜູ້ນັ້ນຫັ້ນນະ ຂ້ອຍເວົ້າຊື່ໆມານະ ໝູ່ເຈົ້າຫັ້ນ. ໂທລະສັບກໍບໍ່ໃຫ້ຫຼິ້ນວ່າບາດນີ້. ຂ້ອຍເວົ້າໝູ່ເຈົ້າຫັ້ນ ຜູ້ນັ້ນນີ້ ເວົ້າກັບເຈົ້າລະ. ເວົ້າເທື່ອໃດກໍບໍ່ແພ້ລາວຈັກເທື່ອ. ເວົ້າວ່ານະ ຂ້ອຍ ເຖົ້າແມ່ເຖົ້າກໍຍັງບໍ່ແພ້ລາວ. ຢ່າ ກໍຍັງວ່າບໍ່ຕ້ອງເວົ້າເລື່ອງນີ້ມາດອກ ມັນບໍ່ມີເຫດຜົນຫຍັງໝົດ ມີແຕ່ໜຶ່ງ ຂ້ອຍບໍ່ໃຫ້ກິນເມົານີ້ ແລ້ວຂ້ອຍເວົ້າຄວາມດີນີ້ ຊິກິນເຫຼົ້າກິນເບຍນີ້ ໃຫ້ຮ່າງກາຍດີກ່ອນ ແລ້ວຈັ່ງຄ່ອຍກິນ ເທົ່ານັ້ນ ຂ້ອຍເວົ້າຢູ່ດຽວນີ້ ອັນເລື່ອງຄວາມແນວນັ້ນມານີ້ ບໍ່ຕ້ອງເວົ້າມາດອກ ບໍ່ມີບັນຫາຫຍັງ ເອົາ ກໍເວົ້າຢູ່ດຽວນີ້ ແລ້ວແຕ່ກີ້ບໍ່ເຄີຍເວົ້າ ກໍຍັງວ່າມັນບໍ່ເຂົ້າໃຈກັນ ບໍ່ຊິໄປຖຽງກັນ ບໍ່ເວົ້າມາແລ້ວເລື່ອງນັ້ນນະ ນອນຍາກ ຂ້ອຍບໍ່ໃຫ້ກິນຕະຫຼອດຊີວິດ ມັນບໍ່ເປັນໄປບໍ່ໄດ້ ຄັກແທ້ນີ້ ເວົ້າບໍ່ ຄັນວ່າຊິເລີກຊິລາຊິຢ່າກັນ ເຮົາຢາກໃຫ້ຍາດຕິພີ່ນ້ອງເຈົ້າມາ ເຂົາກໍຢູ່ຫັ້ນແຫຼະ ຄັນໂທຫາເຂົາກໍໂທເທົ່ານັ້ນແຫຼະ ເຂົາກໍຄາວຽກຄາການ ເຂົາບໍ່ມີໃຜ ບໍ່ ຂ້ອຍບອກແລ້ວ ຂ້ອຍມານັ່ງລົມຢູ່ນີ້ ລາວ ຂ້ອຍຊິຂໍຫາລາວ ໃນຖານະທີ່ເຮົາກໍບໍ່ໄດ້ຄົບກັນມື້ນີ້ ໃຫ້ຫຼາຍຄົນມີຄຳຄິດຄຳເຫັນເບິ່ງນະ ລາວກໍບອກໃຫ້ເວົ້າກັນນີ້ແລ້ວ ແລ້ວໄປ ລາວກໍບໍ່ຢາກວົນຢາກວາຍ ຂ້ອຍແມ່ນຄົນຮູ້ຈັກກັນຊື່ໆ ບໍ່ແມ່ນອ້າຍຄິງໆ ເອື້ອຍຄິງໆ ລາວເວົ້າແລ້ວ ອັນຜູ້ຢູ່ວຽງນະ ສຸດແລ້ວແຕ່ທາງຝ່າຍຜູ້ສາວ ຂ້ອຍ ລາວລຶ້ງກັນຊື່ໆ ບໍ່ແມ່ນຍາດພີ່ນ້ອງ ບໍ່ມີຫຍັງ ພີ່ນ້ອງໃດ ພີ່ນ້ອງຢູ່ຝຣັ່ງໝົດ ດຽວນີ້ອັນຄັນຂ້ອຍບອກຢູ່ ຄັນ ລາວເປັນຮ້ານໂອນເງິນຢູ່ນັ້ນນະ ລາວເຄີຍໂອນເງິນນຳກັນເລື້ອຍຢູ່ຊື່ໆ ຫາມາ ແລ້ວໄປແລ້ວກໍແລ້ວໄປ ລາວຊິເອົາລາວມາຖຽງ ລາວກໍບໍ່ກ້າຖຽງນະ ລາວເວົ້ານຳແລ້ວ ລາວວ່າສຸດແລ້ວ ແລ້ວລາວກໍເວົ້າກັບແມ່ ລາວໂທມາແລ້ວເດ້ ມັນບໍ່ເອົາແລ້ວ ລາວວ່າລາວໂທກັບພໍ່ກັບແມ່ແລ້ວ ຫວ່າງມື້ວານມື້ກ່ອນນີ້ ແມ່ກໍບອກວ່າສຸດແລ້ວແຕ່ຜົວກັບເມຍເວົ້າກັນ ຂ້ອຍກໍມາລົມນີ້ແຫຼະ ຢ່າໃຫ້ຊື່ນີ້ໄດ ມັນບໍ່ມີຫຍັງນະ ອ້າຍນ້ອງນີ້ນະ ຂ້ອຍຄົນ ແຕ່ວ່າຢາກໃຫ້ພໍ່ບ້ານເຮັດແລ້ວກໍ ກໍເຮັດໄປແລ້ວກໍສຸດແຕ່ແລ້ວນ້ອງ ດຽວນີ້ນະ ຄັນເວົ້າ ລາວບໍ່ໄດ້ທວງນະ ຄັນນ້ອງວ່າຮັບບໍ່ໄດ້ເລື່ອງສິນບົນ ເລື່ອງນີ້ເລື່ອງນັ້ນ ຂ້ອຍບໍ່ກ່ຽວ ຂ້ອຍບໍ່ເອົາ ຂ້ອຍປະເບິດ ລາວເວົ້າແລ້ວ ລາວວ່າ ບໍ່ເອົາ ບໍ່ເອົາຫຍັງເບິດ ແມ້ແຕ່ຊິເສັ້ນເລັບໜຶ່ງຂ້ອຍກໍບໍ່ເອົາ ຊື້ເງິນຊື້ຄຳໃຫ້ນ້ອງກໍບໍ່ເອີ່ຍເວົ້າອີກ ມີແຕ່ນັ້ນນະ ເລື່ອງກິນດອງອັນນີ້ອັນນັ້ນ ງົວຫ້າໂຕ 10 ໂຕ ບໍ່ເວົ້າມາອີກ ລາວບໍ່ເອົາຫຍັງເບິດ ຂ້ອຍບໍ່ເອົາຫຍັງເບິດ ຂໍແຕ່ວ່າຢາກໄດ້ນ້ອງນີ້ ຮັກກັນ ບໍ່ ຂ້ອຍເວົ້າຫັ້ນນະ ໃຫ້ຖືກກັນ ມັນບໍ່ຖືກດຽວນີ້ ມັນບໍ່ຖືກກັນ ລາວເວົ້າ ລາວບໍ່ເອົາ ກໍຍັງວ່າບໍ່ໄດ້ຜິດຫຍັງກັນຫຼາຍນະ ມີແຕ່ເລື່ອງເມົາໂຕດຽວນີ້ລະ ນ້ອງຊິເອົາແບບນັ້ນ ມື້ນີ້ບັດວ່າປະບໍ່ໄດ້ ບໍ່ໄດ້ໂທມາ ມີຫຼາຍແນວແຫຼະ ບໍ່ໄດ້ໂທຊ້ຳ ຄັນຢາກເວົ້ານະ ລາວຊິເວົ້າ ບໍ່ມີບັນຫາຫຍັງໝົດ ຂ້ອຍບອກ ລາວເວົ້າ ລາວບໍ່ຕ້ອງເວົ້າກໍໄດ້ດອກ ບໍ່ເວົ້າກໍຢ່າ ບໍ່ເວົ້າແລ້ວ ລາວກໍຊິເວົ້າຄວາມດີຈັ່ງຊີ້ລະ ຊິປະກັນກໍປະກັນ ຊິເຮັດແນວໃດ ຄັນນ້ອງບໍ່ພໍໃຈ ອ້າຍບໍ່ພໍໃຈ ແລ້ວຈະວ່າ ກັນ ຄັນພໍໃຈແລ້ວເອົາກັນບໍ່ໄດ້ ມັນໄປບໍ່ໄດ້ ຂຶ້ນຢູ່ສອງຄົນເນາະ ລຳບາກຫຼານ ຍັງວ່າແມ່ກໍບອກແລ້ວເດ້ ສອງຄົນລົມກັນ ກໍລົມແລ້ວເດ້ ມື້ວານນີ້ກໍເວົ້າບັກຄັກໆເລີຍ ມື້ກ່ອນນັ້ນ ນ້ອງກໍວ່າບໍ່ເອົາ ຊິເຮັດໄປໄດ້ແບບນີ້ ໝູ່ມາກໍຕ້ອງເຮັດ ເຂົາວ່າບໍ່ໄດ້ ພໍ່ບ້ານເຮັດໃບອັນຢ່າຮ້າງກັນແລ້ວກໍເສຍຄ່າທຳນຽມໃຫ້ເພິ່ນ ເອົາ ກໍເທົ່ານັ້ນແຫຼະ ເສຍ ເທົ່ານັ້ນແຫຼະ ພໍ່ບ້ານເດ້ ໂອ້ຍ ເວົ້າກັນຍັງຊິບັດປະກັນໂລດ ບໍ່ໄດ້ເນາະ ມັນຕ້ອງມີການຕີກັນຂ້າກັນ ມັນບໍ່ແມ່ນ ບໍ່ມີ ແຕ່ວ່າມັນເປັນ ເລື່ອງຜົວເລື່ອງຜົວເມຍນີ້ ໃຫ້ໜຸ່ມໜາວລູກເຕົ້າກັນເບິ່ງ ໃບອັນແຕ່ງງານນະ ບໍ່ມີເດ້ ເມຍນີ້ຕີທາງນີ້ວ່າ ບໍ່ມີແລ້ວ ບໍ່ເປັນຊ່ວງດີກໍໃຫ້ທາງນີ້ຫຼຸດຜ່ອນລົງ ແມ່ນຢູ່ ທາງນີ້ຕີທາງນີ້ວ່າ ເພິ່ນຈັກຢູ່ ຈັກຢູ່ເນາະ ທີ່ນັ້ນທີ່ນີ້ແນວມັນບໍ່ດີກໍຫຼຸດຜ່ອນລົງໃສ່ກັນ ຈະຢູ່ກັນໄດ້ແມ່ນບໍ່? ເປັນຄົນມັກຮັກກັນເນາະ ໂອ້ຍ ກໍສຸດຂ້ອຍລະ ເປັນຄອບຄົວດຽວກັນ ຂ້ອຍໃຫ້ໂອກາດຢູ່ ພວກເຂົາຈັ່ງຄ່ອຍຊິໄປຫາຊຸມເຈົ້ານີ້ ບໍ່ຄືນ້ອງເວົ້າຫັ້ນລະ ບໍ່ໄດ້ ບໍ່ໄດ້ ເຮັດຈັ່ງໃດ? ກໍຊິມີຄວາມເຫັນໜ້ອຍໜຶ່ງ ກໍຊິຄຸຍທີ່ລາວມານີ້ ເຮົາຮູ້ແລ້ວເນາະ ຕອນນັ້ນເຂົາມານີ້ ເຈົ້າມາຮ້ອງນີ້ ຄືວ່າຖ້າເຮົາມາເປັນລັກຖານພະຍານ ໂດຍ ລະຫວ່າງສອງກັບສອງຝ່າຍ ລະຫວ່າງຜົວລູກເມຍນີ້ ບໍ່ເຂົ້າໃຈກັນ ອັນນີ້ ໂດຍ ແຕ່ວ່າຢູ່ນຳກັນບໍ່ໄດ້ ຖ້າເຮົາບໍ່ມີສິດເຮັດໃບຢ່າໃຫ້ເຈົ້າໄດ້ ເພາະວ່າຖ້າເຮົາບໍ່ໄດ້ເຮັດໃບແຕ່ງງານໃຫ້ເຈົ້າ ໂດຍ ໂດຍ ເນາະ ແມ່ນ ແມ່ນຢູ່ ໂຕນີ້ເນາະ ໜຶ່ງ ຖ້າເຮົາບໍ່ມີສິດໄປເຮັດໃບຢ່າຮ້າງ ຫຼືວ່າໃບ ບໍ່ໄດ້ຢ່າຮ້າງ ຈີກຖິ້ມໃບຖິ້ມນີ້ນະ ຊິໄປກັນແລ້ວກໍແລ້ວ. ລາວກໍຊິໄປເອົາຜູ້ໃໝ່ນະ ເພາະວ່າລາວກໍຢາກແລ້ວຄືກັນ ລາວ ກໍຄືກັນຕົວະ. ສົມມຸດເນາະ ອັນນີ້ເຮົາເວົ້າຕາມເຫດຜົນ. ກໍເຂົ້າໃຈ. ເຮົາມີແຕ່ເຫດຜົນ ໃນການສູ່ຂໍມື້ນັ້ນ. ໂດຍ ກໍນັ້ນແຫຼະ ນັ້ນລະ ນັ້ນລະ. ແຕ່ເຮົາບໍ່ມີໃບຢ່າຮ້າງ. ແມ່ນໆໆ. ໃຫ້ ບໍ່ ບໍ່ເອົາ. ສາທຸເຈົ້າ ເຈົ້າກໍເປັນ ໂດຍ ບໍ່ໄດ້. ນີ້ກໍຢູ່ໃນຄວາມຕັດສິນໃຈຂອງເຈົ້າເນາະ ຢູ່ໃຫຍ່ກໍມີແຕ່ວ່າຫັນຫຼັງໃສ່ກັນ. ໂດຍ ແຕ່ເຮົານີ້ບໍ່ມີສິດວ່າຊິໄປຢ່າຮ້າງຢັ້ງຢືນໃຫ້. ໂອ້ ບໍ່ເອົາ. ທັງພໍ່ທັງພໍ່ກັບນາງຂໍນີ້ເຮັດຢູ່ກໍບໍ່ໄດ້ ແຕ່ເຮົາບໍ່ມີສິດຕົວນີ້ ເພາະວ່າແຕ່ເຮົາກໍບໍ່ໄດ້ມີໃບຢ່າຮ້າງແຕ່ຜ່ານມາຫັ້ນເນາະ ມັນກໍວ່າຢູ່ຫຼັກການ ຫຼືລະບຽບ ແຕ່ເຮົາມັນກໍເຮັດບໍ່ໄດ້ຜ່ານມາ. ເອົ້າ ພີ່ນ້ອງເອີຍເນາະ ກະເລື່ອງລາວກະຊິປະມານນີ້ແຫຼະທຸກຄົນເອີຍເນາະ ເພາະວ່າເລື່ອງຂອງນ້ອງສົມຫວັງກັບໜຸ່ມອາເມລິກາທຸກຄົນເອີຍເນາະ ຕ່າງຄົນຕ່າງບໍ່ເຂົ້າໃຈກັນ ຄືທາງອ້າຍເພິ່ນກໍຢາກໃຫ້ນ້ອງສົມຫວັງນີ້ເນາະ ປ່ຽນແປງ ແບບວ່າບໍ່ຢາກໃຫ້ກິນເຫຼົ້າກິນເບຍເນາະ ບໍ່ຢາກມີການຊຸມແຊວ ແບບວ່າຟັງທີ່ເພິ່ນເວົ້າມາຫັ້ນນະ ແບບວ່າໃຫ້ກິນຢູ່ ແຕ່ວ່າແບບວ່າ ແບບດົນໆກິນເທື່ອຈັ່ງຊີ້ນະ ແບບວ່າໃຫ້ປັບປຸງຮ່າງກາຍກ່ອນ ແຕ່ວ່າທາງນ້ອງສົມຫວັງນີ້ບໍ່ປ່ຽນແປງວ່າຊັ້ນເນາະ ບໍ່ຍອມປ່ຽນ ຊິເປັນນິໄສຄືເກົ່າ ເພິ່ນວ່າ. ໂອ້ ແຕ່ວ່າທາງອ້າຍເພິ່ນກໍເລີຍວ່າຮັບບໍ່ໄດ້ ຖ້າເປັນແບບນີ້ຕໍ່ໄປ ກະຊິຂໍແຍກທາງດີກວ່າ ເພິ່ນວ່າເນາະ. ກະອັນນີ້ເຮົາກໍເຂົ້າໃຈອ້າຍເພິ່ນຢູ່ທຸກຄົນເອີຍເນາະ ເພາະວ່າຄົນເຮົາຖ້າວ່າຮັກກັນຢູ່ນຳກັນແລ້ວ ກໍຕ້ອງແບບຟັງຄວາມເຊິ່ງກັນແລະກັນ. ຖ້າວ່າອ້າຍເພິ່ນວ່າ ປ່ຽນແປງໄດ້ບໍ່ໂຕນີ້ເນາະ ເຮົາກໍຕ້ອງຄິດພິຈາລະນາເບິ່ງ. ຖ້າເຮົາຢາກເປັນຄອບເປັນຄົວເນາະ ເຮົາກໍຕ້ອງ ເຮົາທຳສິ່ງນີ້ບໍ່ດີແລ້ວ ຈັ່ງຊີ້ນະ ຫຼືວ່າເຮົາຍອມປ່ຽນຍອມແປງເນາະ. ອັນນີ້ຈັ່ງໃດພີ່ນ້ອງເອີຍ ຢູ່ນຳກັນແຄ່ 19 ວັນ ກະແຍກທາງກັນ. ໂອ້ຍເນາະ ຄິດດີໆເດີ FC ເບິດສູ່ຜູ້ສູ່ຄົນເນາະ. ຜູ້ໃດທີ່ວ່າຢາກໄດ້ເມຍເນາະ ຜູ້ສາວສ່ຳນ້ອຍ ກ່ອນຊິເອົາກັນ ກໍໃຫ້ຄຸຍກັນກ່ອນທຸກຄົນເອີຍເນາະ ໃຫ້ຄຸຍກັນ ແບບວ່າຄຸຍກັນດົນໆແດ່ຫັ້ນນະທຸກຄົນເອີຍເນາະ. ອັນນີ້ນ້ອງສົມຫວັງກັບອ້າຍເພິ່ນນີ້ຄຸຍກັນແຄ່ 3 ມື້ເພິ່ນວ່າເນາະ ຄຸຍກັນແຄ່ 3 ມື້ກໍໄດ້ມາສູ່ຂໍແຕ່ງງານເລີຍວ່າຊັ້ນ. ມັນແບບແຕ່ງແບບສາຍຟ້າແລບຫັ້ນນະພີ່ນ້ອງເອີຍເນາະ. ມັນກໍເລີຍເປັນເຫດຜົນທີ່ວ່າໄປກັນບໍ່ລອດເນາະ. ໂດຍ ທຸກຄົນເອີຍ ໂອ້ຍເນາະ ອັນນີ້ກໍຝາກເຕືອນ FC ໜຸ່ມໆ ເບິດສູ່ຜູ້ສູ່ຄົນເນາະ ທີ່ວ່າຢາກໄດ້ຜູ້ແຊບຜູ້ສາວ ຫຼືວ່າຢາກໄດ້ເມຍຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າກໍຕ້ອງໃຫ້ຄຸຍກັນກ່ອນ ຄຸຍກັນປະມານເດືອນໜຶ່ງ ຫຼື 2 ເດືອນ ຈັ່ງຊີ້ນະ ຫຼືວ່າເອົາໄວໆດີກໍທິດໜຶ່ງ ຫຼື 2 ທິດນີ້ແຫຼະພີ່ນ້ອງເອີຍເນາະ. ຍັງໄວຢູ່ເດ້ຫາພີ່ນ້ອງເອີຍເນາະ ສ່ຳນີ້ກໍຍັງໄຄຢູ່ເນາະ. ເພາະວ່າອັນນີ້ທາງອ້າຍເພິ່ນກັບນ້ອງສົມຫວັງນີ້ ສາຍຟ້າແລບອີ່ຫຼີເດ້ພີ່ນ້ອງເອີຍ ແຄ່ 3 ມື້ແຕ່ງງານເລີຍ ສູ່ຂໍແຕ່ງງານເສີຍ. ວ້າເນາະ ສຳລັບຄລິບນີ້ກໍໄປແລ້ວພີ່ນ້ອງເອີຍເນາະ. ກໍຂອບຄຸນຂອບຄຸນທີ່ເຂົ້າມາຮັບຊົມເດີເນາະ ເປັນກຳລັງໃຈໃຫ້ສາວແກ້ວ ແລ້ວກໍຂອບຄຸນຂອບຄຸນທີ່ເຂົ້າມາ ແລ້ວກໍບໍ່ຂ້າມໂຄສະນາເນາະ. ເອົາ ສຳລັບຄລິບນີ້ໄປແລ້ວ ກ່າວຄຳວ່າ ສະບາຍດີ.